ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ອັນເປັນຄັນທຸງໄຊສູງສຸດໃນບໍວອນພຸດທະສາສະໜາ. ໃນລຳດັບຕໍ່ໄປນີ້ ຂ້ານ້ອຍກໍຈະໄດ້ມາຊີ້ແຈງສະແດງໄຂໃນຫົວຂໍ້ທຳທີ່ມີຊື່ວ່າ ການສະເດາະເຄາະຫົດນ້ຳມົນມີຂໍ້ດີແນວໃດຕໍ່ພະສົງ ແລະ ພຸດທະສາສະນິກະຊົນ? ການສະເດາະເຄາະຫົດນ້ຳມົນເປັນພິທີກຳທາງພະພຸດທະສາສະໜາທີ່ມີຄວາມເຊື່ອວ່າຈະຊ່ວຍປັດເປົ່າສິ່ງບໍ່ດີ ແລະ ເສີມຄວາມເປັນສິລິມົງຄຸນໃນຊີວິດ, ເຊິ່ງມີຂໍ້ດີຕໍ່ພະສົງ ແລະ ພຸດທະສາສະນິກະຊົນດັ່ງນີ້. ຂໍ້ດີຂອງພະສົງຄືການເຜີຍແຜ່ພະທຳຄຳສອນຂອງພະພຸດທະເຈົ້າ. ການທຳພິທີສະເດາະເຄາະຫົດນ້ຳມົນເປັນໂອກາດໃຫ້ພະສົງໄດ້ທຳການສະແດງລົດພະທຳມະເທສະໜາ ແລະ ສອນຫຼັກທຳຄຳສອນແກ່ປະຊາຊົນຊາວພຸດທະສາສະນິກະຊົນ, ເຊິ່ງເປັນການເຜີຍແຜ່ພະພຸດທະສາສະໜາອີກທາງໜຶ່ງໃຫ້ແກ່ພຸດທະສາສະນິກະຊົນ. ການສ້າງຄວາມສັດທາ. ການທີ່ພະສົງສະເດາະເຄາະ ຫຼື ຫົດນ້ຳມົນໃຫ້ແກ່ປະຊາຊົນ ຫຼື ຊາວພຸດທະສາສະນິກະຊົນ ເປັນການສ້າງຄວາມສັດທາ ແລະ ຄວາມເຫຼື້ອມໃສໃນພະພຸດທະສາສະໜາ, ເປັນການຊ່ວຍເຫຼືອສັງຄົມ. ພະສົງສາມາດໃຊ້ເງິນໄດ້ຈາກການທຳບຸນໃນພິທີສະເດາະເຄາະຫົດນ້ຳມົນ ເພື່ອຊ່ວຍເຫຼືອສັງຄົມ ເຊັ່ນ ການສ້າງວັດ, ການສ້າງໂຮງຮຽນ, ການສ້າງໂຮງໝໍ ຫຼື ການຊ່ວຍເຫຼືອຜູ້ຍາກຈົນ. ຂໍ້ດີຕໍ່ພຸດທະສາສະນິກະຊົນຄື ຄວາມສະບາຍໃຈ. ການເຂົ້າຮ່ວມພິທີສະເດາະເຄາະຫົດນ້ຳມົນ ຊ່ວຍໃຫ້ພຸດທະສາສະນິກະຊົນເກີດຄວາມສະບາຍໃຈ ແລະ ໄດ້ຊ່ວຍປັດເປົ່າຈາກສິ່ງທີ່ບໍ່ດີອອກໄປຈາກຊີວິດ. ຄວາມເປັນສິລິມົງຄຸນ, ພຸດທະສາສະນິກະຊົນເຊື່ອວ່າ ການສະເດາະເຄາະຫົດນ້ຳມົນຈະຊ່ວຍເສີມຄວາມເປັນສິລິມົງຄຸນໃນຊີວິດ, ເຮັດໃຫ້ປະສົບຜົນສຳເລັດ ແລະ ມີຄວາມສຸກ. ການສ້າງບຸນ, ການເຮັດບຸນໃນພິທີສະເດາະເຄາະຫົດນ້ຳມົນ ເປັນການສ້າງບຸນກຸສົນ ເຊິ່ງຈະນຳມາເຊິ່ງຄວາມສຸກ ແລະ ຄວາມຈະເລີນໃນຊີວິດ. ຂໍ້ຄວນລະວັງຄວາມເຊື່ອສ່ວນບຸກຄົນ. ການສະເດາະເຄາະຫົດນ້ຳມົນເປັນຄວາມເຊື່ອສ່ວນບຸກຄົນ. ຄວນພິຈາລະນາ ແລະ ສຶກສາຂໍ້ມູນໃຫ້ຮອບດ້ານກ່ອນເຂົ້າພິທີ. ການບໍ່ປະໝາດ, ພະພຸດທະເຈົ້າບໍ່ໃຫ້ປະໝາດກັບຊີວິດ. ການສະເດາະເຄາະ ຫຼື ຫົດນ້ຳມົນບໍ່ແມ່ນການແກ້ໄຂບັນຫາ. ທຸກຢ່າງໃນຊີວິດ ຄວນດຳເນີນຊີວິດດ້ວຍຄວາມບໍ່ປະໝາດ ແລະ ຕັ້ງໃຈເຮັດແຕ່ຄວາມດີ, ສິ່ງດີໆ ງາມໆ. ສະຫຼຸບແລ້ວ, ການສະເດາະເຄາະ ຫຼື ການຫົດນ້ຳມົນ ເປັນພິທີກຳທີ່ມີຂໍ້ດີຕໍ່ພະສົງ ແລະ ພຸດທະສາສະນິກະຊົນເຊັ່ນກັນ. ໃນດ້ານການເຜີຍແຜ່ພະທຳຄຳສອນຂອງອົງສົມເດັດສຳມາສຳພຸດທະເຈົ້າ, ການສ້າງຄວາມສັດທາ ແລະ ການເສີມຄວາມເປັນສິລິມົງຄຸນແກ່ຊີວິດ. ແຕ່ຄວນພິຈາລະນາໃຫ້ຮອບຄອບຂໍ້ມູນ, ສຶກສາຂໍ້ມູນໃຫ້ຮອບດ້ານກ່ອນເຂົ້າຮ່ວມພິທີ ແລະ ບໍ່ຄວນປະໝາດໃນການດຳເນີນຊີວິດ. ເຊິ່ງນີ້ກໍຄືຫົວຂໍ້ທຳທີ່ມີຊື່ວ່າ ການສະເດາະເຄາະຫົດນ້ຳມົນມີຂໍ້ດີແນວໃດຕໍ່ພະສົງ ແລະ ພຸດທະສາສະນິກະຊົນ. ເຊິ່ງມາຮອດນີ້ກໍຈະໄດ້ຍຸຕິໄວ້ແຕ່ພຽງເທົ່ານີ້. ຂໍຂອບໃຈ.